ພວກຄວັນຕົກບໍ່? ໃສ່ໜ້ອຍໜຶ່ງ ຮອດເທິງພຸ້ນເຮົາກໍຈັ່ງໃສ່. ບໍ່ເຕັມຈະໄດ້ຕຸກເອົາສອບໃໝ່ເລີຍເດ້ ຍັງແຕ່ເຈົ້າເດ້ຫະ. ເຕັມແຕ່ເຫິງແຫຼະ ແມ່ນສອບທີສາມບໍ່ຕຸກ. ໃຜຊິໄດ້ຫຼາຍກວ່າກັນ ແຂ່ງເບິ່ງ. ຜູ້ໃດຫິວກໍໄປແລ້ວເນາະ. ຜູ້ໃດຮູ້ສຶກວ່າຫິວໆກໍໄປແລ້ວເນາະ. ຂອງແກ້ມຫວາ? ຕຸກມີບໍ່ຂອງແກ້ມ? ໂອ້ຍ. ຫ້ອງທ້ອງໄວ້ແລ້ວ. ຂ້ອຍບໍ່ມີຄືກັນແຫຼະ ຂອງຫ້ອງທ້ອງນີ້. ຮະ? ວ່າຈັ່ງໃດ? ພໍແລ້ວ ເອື້ອຍບໍ່ໃຫ້ນອນແລ້ວ. ໃຜຊິນອນຍາມກາງເວັນ? ວ່າສອງມື້ເມົາຄ້າງ ມື້ນີ້ກໍເຊົາເມົາແລ້ວມື້. ທາງນັ້ນປະຊຸມແລ້ວຫວາ? ໂອ້ ຜົວເມຍເອົາແລ້ວເນາະ. ເຈົ້າບໍ່ອອກນຳໝູ່ເນາະ ເຈົ້າເນາະ ບໍ່ອອກນຳໝູ່ເນາະ. ມັນກິນເຂົ້າແລ້ວບໍ່? ຫັ້ນໃດ. ຮະ? ມາກິນຢູ່ເຮືອນໂລດ. ໂອ້ ດີໆໆ ເກັບເລີຍຊັ້ນ ບໍ່ຫິວ. ຄືຢ້ານມັນເປັນນຳໝາກກາເຟນີ້ບໍ່ຈັກ ຈັ່ງຄົນຢາກນອນເນາະ. ມື້ນີ້ຄືວ່າຊ່ວງນອນແດ່. ມີເຄືອບໍ່? ຫົວເລີຍຢູ່ ໄດ້ກົກດົກຢູ່. ທາງນັ້ນເຂົາກໍເກັບກາເຟກັນ. ໃຜໄດ້ຖາງກໍບໍ່ອີ່ພໍ່ນີ້ຖາງ. ທີ່ປູກນີ້ກໍໄດ້ຫຼາຍກົກເຕີບຢູ່ເດ້. ສະໄໝດຽວນີ້ເກັບກາເຟນີ້ໂມງອອກບໍ່ຄືກັນເນາະ. ບໍ່ຄືເຮັດວຽກໂຮງງານໄດ້ໂມງອອກສ່ຳກັນ. ອັນນີ້ອອກຍາມໃດກໍໄດ້. ອອກ 3 ໂມງ. ອອກ 3 ໂມງກໍໄດ້. ບໍ່ມີໃຜວ່າເນາະ ວ່າແຕ່ທ້ອງຕົວເອງບໍ່ຫິວ. ໃຜ ເຈົ້າບໍ່ຕຸກ? ນ້ຳຮ່ອງນ້ອຍ ແຕ່ວ່າໄຫຼບໍ່ຂາດເລີຍ. ອັນນີ້ແມ່ນໄມ້ພຸງຫວານ. ປ້າ ກໍໃຫຍ່ຂະໜາດ ໃຫຍ່ອີ່ຫຼີອີ່ຫຼໍ. ເກັບກາເຟກາງພີ່ນ້ອງ ມື້ທີສາມ. ທາງນັ້ນຄືວ່າຫຼາຍແທ້ຫວາ ໂຊເລີຍເນາະ. ໄປເດີ ຂຶ້ນເດີ ຫິວແລ້ວໄດ໋ ໄປເກັບ ຫິວ. ເພິ່ນບໍ່ຈື່ກະສອບຫວາ? ກະສອບຄືກັນ ຂະໜາດວ່າເຮົາຕັ້ງໃສ່ແຖວນີ້ເຮົາຍັງຫຼົງນະ ບາງເທື່ອອອກມາແລ້ວກະຍ່າງແຖວໃໝ່ຫັ້ນນະ ບັດນີ້ກະລືມກະສອບ. ຂອງກະສອບຂ້ອຍວ່າຊັ້ນເນາະ ທໍ. ປ້າ ປຸ່ມບັກໃຫຍ່ ບັກໃຫຍ່ພີ່ນ້ອງ.